ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວເດີ. ມາມື້ນີ້ກໍຢູ່ເຮືອນເນາະພີ່ນ້ອງເນາະ ບໍ່ໄດ້ໄປໃສພີ່ນ້ອງ. ຄືມື້ເຊົ້ານີ້ກໍພາກັນລົງໄປຮັບແມ່ຍາຍຫອມຂຶ້ນມາຢູ່ພີ້ເນາະພີ່ນ້ອງເນາະ ເພາະວ່າຢາກໃຫ້ເພິ່ນນະມາເບິ່ງເຮືອນຂອງລູກສາວເນາະພີ່ນ້ອງເນາະ ລູກສາວກົກຂອງເພິ່ນນັ້ນແຫຼະພີ່ນ້ອງ ລູກຄົນໂຕເນາະພີ່ນ້ອງເນາະ. ຄືແຕ່ລະເທື່ອກໍຄືເຫັນແຕ່ເຮືອນຂອງນ້ອງໆເນາະພີ່ນ້ອງເນາະ ຄືມາມື້ນີ້ກໍຄືເປັນເຮືອນຂອງທາງພີ່ສາວຄົນໂຕ ຂອງລູກສາວຄົນໂຕເນາະພີ່ນ້ອງເນາະ ກໍຢາກໃຫ້ເພິ່ນນະຂຶ້ນມາເຫັນພີ່ນ້ອງ. ຄືເພິ່ນຢາກຂຶ້ນມາເບິ່ງແຕ່ດົນໆນັ້ນແຫຼະພີ່ນ້ອງເອີຍ ແຕ່ເພິ່ນນະບໍ່ກ້າຂຶ້ນມໍໄຊເນາະພີ່ນ້ອງເນາະ ເພິ່ນຢ້ານຕົກມໍໄຊເນາະພີ່ນ້ອງເນາະ. ແລ້ວກໍໄປພໍບັດທີນີ້ກໍເລີ່ມ ພໍບັດທີນີ້ກໍມີລົດໃຫຍ່ແລ້ວ ມີລົດກະບະແລ້ວເນາະພີ່ນ້ອງເນາະ ກໍເລີຍທາງເອື້ອຍເພິ່ນກໍເລີຍລົງໄປຮັບທາງແມ່ຍາຍຫອມນະຂຶ້ນມາ ເພື່ອຢາກໃຫ້ເບິ່ງເຮືອນຂອງລູກສາວຕອນເລີ່ມເຮັດເນາະພີ່ນ້ອງເນາະ. ຄືທາງເພິ່ນກໍດີໃຈພີ່ນ້ອງ ດີໃຈແລ້ວກໍພູມໃຈນຳລູກໆເນາະພີ່ນ້ອງເນາະ ພູມໃຈໃນຕົວຂອງລູກແຕ່ລະຄົນເນາະພີ່ນ້ອງເນາະ. ເຫັນລູກໄດ້ລູກມີກໍຄືດີໃຈແລ້ວກໍມີຄວາມສຸກເນາະພີ່ນ້ອງເນາະ ເປັນຜົນສຳເລັດຂອງລູກໆແຕ່ລະຄົນ. ທາງພໍ່ກັບແມ່ເພິ່ນກໍຢາກມາເຫັນດ້ວຍຕາເນາະພີ່ນ້ອງເນາະ ເຖິງບໍ່ໄດ້ລ່ຳບໍ່ໄດ້ລວຍ ແຕ່ກໍພໍກິນພໍໃຊ້ເນາະພີ່ນ້ອງເນາະ. ແຄ່ນີ້ພໍ່ກັບແມ່ກໍມີຄວາມສຸກແລ້ວພີ່ນ້ອງເອີຍ. ແລ້ວກໍຄັ້ງນີ້ກໍຄືເປັນເຮືອນຂອງລູກຄົນໂຕເນາະພີ່ນ້ອງເນາະ ເພິ່ນກໍເລີຍຢາກມາເຫັນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາພາແມ່ຍາຍຫອມໄປເບິ່ງເຮືອນຂອງເອື້ອຍຂອງສາວຕຸກນຳກັນເນາະພີ່ນ້ອງເນາະ ໄປກັນເລີຍ. ໄປພີ່ນ້ອງ ໄປເບິ່ງເຮືອນຂອງເອື້ອຍສາວຕຸກກັນເນາະພີ່ນ້ອງເນາະ. ນີ້ທາງແມ່ໃຫຍ່ກໍຊິໄປເບິ່ງ ທາງເຂົ້າເຮືອນອີ່ນ້ອຍ. ໄປໃສແມ່ໃຫຍ່? ໄປເບິ່ງເຮືອນປ້ານາງ ເຮືອນປ້ານາງ ໄປເບິ່ງເຮືອນລູກສາວກົກບໍ່? ໄປເບິ່ງເຮືອນລູກສາວກົກພີ່ນ້ອງ. ຕັ້ງແຕ່ເຮັດແລ້ວເພິ່ນຍັງບໍ່ໄດ້ເບິ່ງຈັກເທື່ອ. ໃຫຍ່ເດ້. ໃຫຍ່ແລ້ວ ຄືບໍ່ເອົາມາປູກແດ່ເຮືອນຊຸ ໂດຍ ຢາກປູກຢູ່ ແຕ່ມັນອັນນີ້ ມັນບໍ່ແພ້ງົວ. ເຮັດຮົ້ວເຮັດຮາວແລ້ວພຸ້ນລະຈັ່ງປູກ. ບາບູ ບາບູ ເຮືອນບາບູບໍ່? ນີ້ໃກ້ຈະເຖິງແລ້ວ. ອ້າວ ນີ້ໃສ່ອີກ ເບິ່ງຕຸນ ພິງເບິ່ງຕຸນ. ໄປພີ່ນ້ອງ ຊິຮອດແລ້ວ. ເພິ່ນຢາກຂຶ້ນມາຕັ້ງແຕ່ດົນແລ້ວແຫຼະພີ່ນ້ອງ ເພິ່ນຂຶ້ນມາບໍ່ໄດ້ເນາະ ໃຫ້ຂີ່ລົດຈັກເພິ່ນກໍບໍ່ຍອມຂີ່ ໄປຢ້ານຕົກ ເພິ່ນຢ້ານຕົກເພິ່ນວ່າ. ບັດນີ້ມີລົດໃຫຍ່ລະ ກໍເລີຍໄດ້ໂອກາດເອົາເພິ່ນຂຶ້ນມາເບິ່ງ. ບັດນີ້ກໍພໍມີລົດໃຫຍ່ແລ້ວກໍເພິ່ນກໍຊິໄດ້ຂຶ້ນມາດຸຢູ່ດອກພີ່ນ້ອງ ເພາະຂຶ້ນລົດໃຫຍ່ກໍສະດວກສະບາຍເນາະ ເພິ່ນບໍ່ຢ້ານຕົກ. ຂຶ້ນລົດຈັກກໍຢາກເອົາເພິ່ນຂຶ້ນມາຫຼາຍເທື່ອແລ້ວ ເພິ່ນກໍບໍ່ຂຶ້ນ ເພິ່ນວ່າເພິ່ນຢ້ານຕົກ. ອີກຢ່າງກະແຂ້ງຂາເພິ່ນກະຂ້າງໜຶ່ງກະແບບວ່າເພິ່ນກະເປັນລ່ອຍນະພີ່ນ້ອງ ເພິ່ນຢ້ານຄຶງຕົວເອງບໍ່ແພ້ ເພິ່ນກໍເລີຍບໍ່ໄດ້ຂຶ້ນມາເນາະ. ບັດນີ້ກະສະດວກສະບາຍແລ້ວພີ່ນ້ອງ. ນີ້ຮອດແລ້ວ ເຮືອນພີ່ສາວຄົນໂຕຈ້າ. ນີ້ ຕອນນີ້ກໍກຳລັງເລີ່ມພາກັນກໍ່ເທຄານເນາະພີ່ນ້ອງເນາະ ເທຄານ ແລ້ວກໍຈະກໍ່ຝາຊາວແລ້ວ. ສະບາຍດີພີ່ນ້ອງ ມື້ນີ້ພາຍິງແມ່ມາເບິ່ງເຮືອນລູກສາວກົກເດີພີ່ນ້ອງ. ແມ່ນ ຍິງແມ່ ຍິງແມ່ມາດູເຮືອນລູກສາວຈ້າ. ມື້ນີ້ກໍຊິກໍ່ຝາຊາວແລ້ວພີ່ນ້ອງເອີຍ. ກຳລັງເທຄານເນາະ ແມ່ນບໍ່? ບໍ່ໄດ້ເທບໍ່ ຫຼືວ່າເທ? ກຳລັງກໍ່ກ່ອນ ກໍ່ກ່ອນຈຶ່ງເທຝາຊາວ. ອໍ ບໍ່ໄດ້ເທບໍ່? ທາງລຸ່ມຫັ້ນນະ? ກໍ່ແລ້ວກໍເທ. ບໍ່ ທາງລຸ່ມບໍ່ໄດ້ເທເຫລອ? ກໍ່ເລີຍບໍ່? ອໍ ບໍ່ໄດ້ເທເນາະພີ່ນ້ອງ. 14 ຕົ້ນ. ນີ້ພີ່ນ້ອງ ດີໃຈນຳ ດີໃຈນຳວ່າຊັ້ນ. ແມ່ຫອມດີໃຈ ດີໃຈນຳຢູ່. ດີໃຈບໍ່ແມ່ໃຫຍ່ຫອມ? ດີໃຈບໍ່ທີ່ວ່າແບບວ່າລູກແຕ່ລະຄົນນີ້ພາກັນໄດ້ກັນມີເບິດແລ້ວນີ້? ທີ່ໄດ້ນີ້ຍ້ອນຫຍັງແມ່ຫອມ? ອ້າວ ຍ້ອນຫາເງິນເນາະ. ຫາເງິນຢູ່ໃສ? ຢູ່ໄທ. ຫາເງິນຢູ່ໄທເນາະ. ໂອ້ຍ ຄັນແນວບໍ່ໄປໄທກໍຄືຊິບໍ່ມີທຸກມື້ນີ້ແຫຼະພີ່ນ້ອງເນາະ ແມ່ໃຫຍ່ຫອມເນາະ. ຄັນແນວວ່າບໍ່ໄປໄທກະ ເຮືອນຊານກະຊິຍັງບໍ່ພາກັນມີດອກພີ່ນ້ອງ ກະຊິຍັງຢູ່ນຳແມ່ໃຫຍ່ຫອມຢູ່ຫັ້ນແຫຼະເນາະແມ່ໃຫຍ່. ນີ້ແມ່ໃຫຍ່ຫອມກໍມາຊື່ນຊົມເຮືອນລູກສາວກົກເພິ່ນພີ່ນ້ອງ ລູກສາວຮັກລູກສາວແພງພີ່ນ້ອງເອີຍ. ແຕ່ກີ້ນີ້ ໂອ້ຍ ເປັນຈັ່ງໃດກະເປັນຫ່ວງແຕ່ອັນເອື້ອຍນາງ ເປັນຫ່ວງແຕ່ເອື້ອຍນາງ ເພິ່ນວ່າ. ທາງເອື້ອຍນາງຍັງບໍ່ມີເຮືອນຢູ່ ເພິ່ນວ່າເຮືອນຫຼັງນີ້ນະເອົາໄວ້ໃຫ້ ເຮືອນຫຼັງນີ້ນະ ເຮືອນຂອງແມ່ນະ ເອົາໄວ້ໃຫ້ເອື້ອຍນາງເດີ ເພິ່ນວ່າ ເປັນຫ່ວງລາວ ເພິ່ນຍັງບໍ່ໄດ້ ລາວຍັງບໍ່ໄດ້ເຮືອນຄືໝູ່. ມາບັດນີ້ເປັນຈັ່ງໃດລະ? ຫຼັງບັກໃຫຍ່ໜຶ່ງ. ຄວາມ ດີໃຈ ແມ່ນ ຄວາມເປັນແມ່ພີ່ນ້ອງເອີຍ ເປັນຫ່ວງລູກເບິດທຸກຄົນຫັ້ນແຫຼະ ເພາະວ່າເອື້ອຍນ້ອງແຕ່ລະຄົນກໍພາກັນເລີ່ມເຮັດເຮືອນຫັ້ນນະ. ຕອນນັ້ນກໍທາງເອື້ອຍນາງເພິ່ນກໍຍັງບໍ່ໄດ້ເຮັດເນາະພີ່ນ້ອງ ວ່າຕັ້ງໃຈວ່າຈະໃຫ້ເພິ່ນຢູ່ເຮືອນຫຼັງນັ້ນເນາະພີ່ນ້ອງເນາະ. ດີໃຈເນາະແມ່ໃຫຍ່ເນາະ. ດີໃຈແລ້ວກໍພູມໃຈແມ່ນບໍ່? ພູມໃຈ. ໂດນ ໄດ້ຢູ່ເຫັນຈົນລູກມີເບິດ. ໂອ້ ດີໃຈ. ດີໃຈແມ່ໃຫຍ່ ເພິ່ນດີໃຈພີ່ນ້ອງເອີຍ. ໂທບອກເພິ່ນແລ້ວບໍ່ ວ່າແມ່ມາເບິ່ງນະ? ອັນນີ້ກໍຄືເພິ່ນຕັ້ງຂຶ້ນແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ. ມື້ທີ່ເຂົາເຈົ້າມາຕັ້ງນະ ສາວຕຸກຖ່າຍຢູ່ພີ່ນ້ອງ ແຕ່ພໍຖ່າຍແລ້ວ ແລ້ວກໍຕິດຂັດນິດໜ້ອຍພີ່ນ້ອງເອີຍ ຕົງທີ່ວ່າຄວາມຈຳເຕັມ ສາວຕຸກກໍເລີຍລົບຖິ້ມມາຖ່າຍເອົາໃໝ່ພີ່ນ້ອງເນາະ ເພາະວ່າສາວຕຸກກໍມີອີກຄລິບໜຶ່ງຕ້ອງລົງຫັ້ນນະພີ່ນ້ອງ ເລີຍຄິດວ່າ ເອີຍ ມາຖ່າຍເອົາໃໝ່ກໍໄດ້ເນາະພີ່ນ້ອງ. ນີ້ ອັນນີ້ກໍຄືເຮືອນຂອງເອື້ອຍຂອງສາວຕຸກເນາະພີ່ນ້ອງເນາະ ເອື້ອຍກົກຂອງສາວຕຸກເດີພີ່ນ້ອງ. ເປັນຄວາມພູມໃຈພີ່ນ້ອງເອີຍ ດີໃຈ ດີໃຈນຳເພິ່ນພີ່ນ້ອງ ດີໃຈແລ້ວກໍພູມໃຈນຳເພິ່ນເນາະພີ່ນ້ອງເນາະ ເພາະວ່າທີ່ຜ່ານມາກໍມີແຕ່ເຮືອນເອື້ອຍ ມີແຕ່ເຮືອນນ້ອງໆຂຶ້ນເນາະພີ່ນ້ອງເນາະ ເພິ່ນກໍດີໃຈນຳນ້ອງໆຫັ້ນແຫຼະພີ່ນ້ອງ. ພໍມາບັດທີນີ້ກໍເຖິງຄາວຂອງເພິ່ນຂຶ້ນ ແລ້ວກໍທາງນ້ອງໆແຕ່ລະຄົນກໍດີໃຈ ແລ້ວກໍຍິນດີ ແລ້ວກໍພູມໃຈນຳເພິ່ນເນາະພີ່ນ້ອງເນາະ. ເປັນເອື້ອຍກົກ ແຕ່ວ່າຂຶ້ນທີຫຼັງໝູ່ເນາະພີ່ນ້ອງ ແຕ່ວ່າແລ້ວກ່ອນໝູ່ 100% ຢ່າງແນ່ນອນເນາະພີ່ນ້ອງເນາະ ເພາະວ່າເພິ່ນກໍມີງົບຕັ້ງໄວ້ຂອງເພິ່ນແລ້ວເນາະພີ່ນ້ອງເນາະ. ເພາະວ່າທີ່ແຕ່ກີ້ທີ່ເພິ່ນຍັງບໍ່ໄດ້ເຮັດນະ ຍ້ອນຫຍັງ? ແມ່ ໂດຍ ເພາະວ່າຍ້ອນຫຍັງ ກໍຄືແບບວ່າແຕ່ກີ້ນະ ທາງແມ່ໃຫຍ່ເພິ່ນກໍບອກວ່າຢາກໃຫ້ທາງເອື້ອຍກົກນະ ໄປຢູ່ນຳເພິ່ນ ຢູ່ທີ່ເຮືອນຂອງເພິ່ນນັ້ນແຫຼະພີ່ນ້ອງ ໄປຢູ່ທີ່ເຮືອນຂອງເພິ່ນນຳເພິ່ນນັ້ນແຫຼະພີ່ນ້ອງເນາະ. ແລ້ວບັດນີ້ ພໍບັດນີ້ກໍທາງເອື້ອຍເພິ່ນກໍຄ່ອຍມາຫາເງິນ ຫາເງິນທຸກມື້ນີ້ກໍຄືແບບວ່າຮູ້ສຶກວ່າມີກຳລັງຂຶ້ນ ແລ້ວກໍຢາກຂຶ້ນມາຢູ່ນຳເອື້ອຍນຳນ້ອງເນາະພີ່ນ້ອງເນາະ ເພາະວ່າໄດ້ຢູ່ລຸ່ມກະເຫງົາຫັ້ນນະພີ່ນ້ອງ ເພິ່ນກໍຂຶ້ນມາຢູ່ນຳເອື້ອຍນຳນ້ອງເນາະ ເພິ່ນກໍເລີຍມາຕັ້ງ ຂຶ້ນມາຕັ້ງຢູ່ອັນດິນຂອງເພິ່ນເອງເນາະພີ່ນ້ອງເນາະ. ທາງເອື້ອຍໆນ້ອງໆກໍດີໃຈພີ່ນ້ອງ ດີໃຈທີ່ທາງເອື້ອຍນະ ຂຶ້ນມາຢູ່ນຳໝູ່ ຂຶ້ນມາຢູ່ນຳໝູ່ ຂຶ້ນມາຢູ່ນຳນ້ອງໆເນາະພີ່ນ້ອງເນາະ ກໍດີໃຈຫັ້ນແຫຼະພີ່ນ້ອງທີ່ໄດ້ມາຢູ່ນຳກັນເນາະ. ສ່ວນເຮືອນຫຼັງນັ້ນກະຊິເປັນຂອງໃຜກະຕ້ອງຄອຍເບິ່ງກັນໄປເນາະພີ່ນ້ອງເນາະ ເພາະທາງພໍ່ທາງແມ່ເພິ່ນກະຫ່ວງຫັ້ນນະ ຄັນວ່າຊິປະໃຫ້ຫວຽດໃຫ້ອັນອີ່ຫຍັງເຊົ່າກໍເນາະພີ່ນ້ອງ ກໍຄືຕ້ອງຄອຍເບິ່ງກັນໄປເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືຄວາມພູມໃຈເດີພີ່ນ້ອງເອີຍ ນີ້ ດີໃຈແລ້ວກໍພູມໃຈເນາະພີ່ນ້ອງ. ຄືແຕ່ລະເສົານະພີ່ນ້ອງ ຕັ້ງຂຶ້ນເນາະພີ່ນ້ອງເນາະ ຄືແຕ່ລະເສົານະ ຄືມີຫຼຽນເນາະພີ່ນ້ອງເນາະ ເຂົາເຈົ້າຈະເອົາຫຼຽນລົງໄປໃສ່ເນາະພີ່ນ້ອງ ມີຫຼຽນໃສ່ທຸກຫຼຸມເລີຍເນາະພີ່ນ້ອງເນາະ ໃສ່ທຸກຫຼຸມເລີຍ ແຕ່ລະຫຼຸມກໍຈະມີຫຼຽນ ຫຼຽນບາດນະພີ່ນ້ອງ ຫຼຽນບາດຈາກປະເທດໄທເນາະ ເອົາມາໃສ່ເພື່ອເປັນສິລິມົງຄົນ ເອີ້ນເງິນເອີ້ນຄຳເນາະພີ່ນ້ອງເນາະ. ນີ້ຈະເປັນປະມານນີ້ເລີຍພີ່ນ້ອງ ເຮືອນກະເປັນເຮືອນສາມຫ້ອງເນາະພີ່ນ້ອງເນາະ. ອັນນີ້ຄືຂາເຂດນີ້ຄືສອງຫ້ອງນີ້ເປັນເຮືອນເນາະພີ່ນ້ອງ ເປັນເຮືອນໃຫຍ່ ແລ້ວກະອີກຫ້ອງນີ້ນະເປັນເຮືອນຄົວກັບຫ້ອງນ້ຳເນາະພີ່ນ້ອງເນາະ. ບໍ່ຕ້ອງເຮັດໃຫຍ່ພີ່ນ້ອງ ເຮັດສ່ຳນີ້ແຫຼະ ພໍໄດ້ຢູ່ໄດ້ນອນເນາະພີ່ນ້ອງເນາະ ບໍ່ຕ້ອງເຮັດໃຫຍ່ເຮັດໂຕດອກ ເກັບເງິນໄວ້ໃຊ້ຊີວິດດີກວ່າ. ເຮົາເຮັດໃຫຍ່ຫຼາຍເຮົາກະບໍ່ມີກຳລັງເນາະພີ່ນ້ອງເນາະ ເຮັດໃຫຍ່ຫຼາຍກະບໍ່ມີກຳລັງ ພໍຫາແບບວ່າ ເອົາຊິແບບວ່າເຮືອນແລ້ວ ແລ້ວກະຍັງມີເງິນເຫຼືອໄວ້ໃຊ້ໄວ້ຈ່າຍ ແບບນີ້ກະໂອເຄນະພີ່ນ້ອງ ເພາະວ່າມາຫາເງິນຢູ່ທີ່ບ້ານຂອງເຮົາເອງກະບໍ່ໄດ້ ຫາເງິນທີ່ບ້ານຂອງເຮົາເອງກະບໍ່ແມ່ນວ່າຊິໄດ້ຫຼາຍເນາະພີ່ນ້ອງເນາະ. ຄັນແນວວ່າມີເງິນຈາກປະເທດໄທມາເຫຼືອໄວ້ເກັບໄວ້ໃຊ້ກະ ມັນກະຈະອຸ່ນຖົງຂຶ້ນອີກເນາະພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ກະຄືຜົນສຳເລັດຂັ້ນແລກຂອງເອື້ອຍເນາະພີ່ນ້ອງເນາະ ເພິ່ນເພິ່ງຈະເລີ່ມເຮັດເນາະພີ່ນ້ອງເນາະ ແລ້ວມາຄອຍເບິ່ງກັນໄປພີ່ນ້ອງ ວ່າຈັກປີຈະແລ້ວ ແຕ່ເພິ່ນກຳນົດໃຫ້ 2 ປີເນາະພີ່ນ້ອງເນາະ. ນີ້ສາວຕຸກກະດີໃຈ ແລ້ວກະພູມໃຈນຳເອື້ອຍເພິ່ນເນາະພີ່ນ້ອງເນາະ. ນ້ອງ ຕອນນີ້ກະທາງຊ່າງເພິ່ນກະກຳລັງເລີ່ມເນາະພີ່ນ້ອງ ແດດພີ່ນ້ອງເອີຍ ຕາກະຊິຢີໆແດ່ເດີ. ທາງຊ່າງເພິ່ນກະກຳລັງເລີ່ມຊິກໍ່ຂຶ້ນ ແບບວ່າເປັນຝາຊາວເນາະພີ່ນ້ອງເນາະ ກໍ່ເປັນຝາຊາວແລ້ວ ເປັນຝາຊາວແລ້ວ ແລ້ວກະຈະເລີ່ມເທຄານເນາະພີ່ນ້ອງເນາະ ກະຈະເລີ່ມກໍ່ຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ອັນນີ້ກະຄືຄວາມພູມໃຈຂອງພໍ່ຂອງແມ່ຂອງນ້ອງໆເນາະພີ່ນ້ອງເນາະ ທີ່ໄດ້ເຫັນເຮືອນຂອງເອື້ອຍຄົນໂຕນະ ຕັ້ງຂຶ້ນແລ້ວເນາະພີ່ນ້ອງ. ທີ່ຜ່ານມາກໍຄືເພິ່ນກໍໃຫ້ເອື້ອຍໃຫ້ນ້ອງມາໂດຍຕະຫຼອດ ໃຫ້ຄອບຄົວມາໂດຍຕະຫຼອດ ໃຫ້ພໍ່ໃຫ້ແມ່ມາໂດຍຕະຫຼອດເນາະ. ຄືທຸກມື້ນີ້ເພິ່ນກໍຍັງໃຫ້ຄືເກົ່າແຫຼະພີ່ນ້ອງ ແລ້ວກໍເພິ່ນແບບວ່າຊ່ວຍເຫຼືອເອື້ອຍນ້ອງ ຊ່ວຍເຫຼືອພໍ່ແມ່ມາໂດຍຕະຫຼອດເນາະພີ່ນ້ອງເນາະ. ແລ້ວພໍເຫັນເພິ່ນໄດ້ເພິ່ນມີແບບນີ້ ເຫັນເຮືອນຂອງເພິ່ນຕັ້ງຂຶ້ນແບບນີ້ ສາວຕຸກກໍດີໃຈ ແລ້ວກໍພູມໃຈນຳເພິ່ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.